ສະບາຍດີພໍ່ແມ່ພີ່ນ້ອງປະຊາຊົນລາວທີ່ເຄົາລົບ ແລະ ນັບຖືເບິດທຸກທ່ານ. ກ່ຽວກັບປະເທດຫວຽດນາມ ແລະ ປະເທດໄທ, ປະເທດໃດກັນແທ້ເປັນມິດກັບພວກເຮົາ, ມີຈິດໃຈໂອບເອື້ອອາລີແກ່ພວກເຮົາພີ່ນ້ອງ? ລັດຖະບານລາວໃນປັດຈຸບັນນີ້ ສ່ວນຫຼາຍແລ້ວຜູ້ຂ້າຊິເຫັນນີ້ ເປັນອ້າຍນ້ອງກັບຫວຽດນາມ ພວກມັນນະ ແລ້ວກໍມາສອນໃຫ້ຄົນລາວອີກວ່າ ຕ້ອງຮັກແກວ ຕ້ອງຍ້ອງຍໍແກວ ຕ້ອງເປັນອ້າຍນ້ອງກັບແກວ ພີ່ນ້ອງ. ແກວນີ້ມີບຸນຄຸນ ແກວນີ້ມີຈິດໃຈ ໂອ້ ເພິ່ນວ່າຈິດໃຈແບບສຸດຍອດ. ມັນມາເຖິງ ພວກເຮົາໄດ້ເຫັນພີ່ນ້ອງ, ພວກເຮົາໄດ້ເຫັນແລ້ວທາດແທ້ຂອງແກວນະ ມັນເປັນແນວໃດ, ແກວອັນອ້າຍນ້ອງຂອງພັກລັດນະ. ສະບາຍດີພໍ່ແມ່ພີ່ນ້ອງປະຊາຊົນລາວທີ່ເຄົາລົບ ແລະ ນັບຖືເບິດທຸກທ່ານ. ກ່ຽວກັບປະເທດຫວຽດນາມ ແລະ ປະເທດໄທ, ປະເທດໃດກັນແທ້ເປັນມິດກັບພວກເຮົາ, ມີຈິດໃຈໂອບເອື້ອອາລີແກ່ພວກເຮົາພີ່ນ້ອງ? ລັດຖະບານລາວໃນປັດຈຸບັນນີ້ ສ່ວນຫຼາຍແລ້ວຜູ້ຂ້າຊິເຫັນນີ້ ເປັນອ້າຍນ້ອງກັບຫວຽດນາມ ພວກມັນນະ ແລ້ວກໍມາສອນໃຫ້ຄົນລາວອີກວ່າ ຕ້ອງຮັກແກວ ຕ້ອງຍ້ອງຍໍແກວ ຕ້ອງເປັນອ້າຍນ້ອງກັບແກວ ພີ່ນ້ອງ. ແກວນີ້ມີບຸນຄຸນ ແກວນີ້ມີຈິດໃຈ ໂອ້ ເພິ່ນວ່າຈິດໃຈແບບສຸດຍອດ. ແຕ່ມື້ນີ້ທາດແທ້ມັນມາເຖິງ ພວກເຮົາໄດ້ເຫັນພີ່ນ້ອງ, ພວກເຮົາໄດ້ເຫັນແລ້ວທາດແທ້ຂອງແກວນະ ມັນເປັນແນວໃດ, ແກວອັນອ້າຍນ້ອງຂອງພັກລັດນະ. ກ່ອນອື່ນກະຂໍຂອບໃຈເນາະ ນ້ຳໃຈປະຊາຊົນໄທ, ພໍ່ແມ່ພີ່ນ້ອງປະຊາຊົນໄທເບິດທຸກທ່ານທີ່ຊ່ອຍເຫຼືອປະຊາຊົນລາວທີ່ໄດ້ຮັບຜົນກະທົບຈາກເຂື່ອນແຕກໃນຄັ້ງນີ້ ແລະກະໄພ ສາມາດມີກຳລັງໃຈສູ້ຕໍ່ໄປໄດ້ ແມ່ນບໍ່? ມີກຳລັງໃຈຈັ່ງຊັ້ນໄປ. ກະຂໍຂອບໃຈຫຼາຍໆເນາະ, ກະຖືວ່າພວກເຮົາກະບໍ່ຮູ້ຈະອະທິບາຍຈັ່ງໃດແລ້ວ ເພາະວ່າກະຖືວ່ານ້ຳໃຈເທື່ອນີ້ ພວກເຮົາບໍ່ລືມແນ່ນອນເນາະ. ກ່ອນອື່ນພີ່ນ້ອງ ປະເດັນທີ່ຈະເວົ້ານີ້ກໍຄືກັບແກວ. ແກວນີ້ເປັນປະເທດທີ່ໄດ້ຜົນປະໂຫຍດຈາກລາວທີ່ສຸດ. ໄມ້ກໍມາຂົນເອົາໄປ, ບໍ່ແຮ່ບໍ່ຄຳກໍມາຂົນເອົາໄປ, ເງິນທອງເງິນຄຳກັບແກ້ວກໍມາຂົນເອົາໄປ. ແຕ່ເວລາປະຊາຊົນລາວໄດ້ຮັບຄວາມເດືອດຮ້ອນ ຢ່າງເຊັ່ນເຂື່ອນແຕກໃນຄັ້ງນີ້ນະ, ເຮົາເຫັນແກວບໍ່ພີ່ນ້ອງ? ເຮົາເຫັນແກວມາເຮັດຄືກັບຄົນໄທບໍ່? ຄົນໄທນີ້ພີ່ນ້ອງ ເຂົາເປີດສູນຮັບບໍລິຈາກທົ່ວປະເທດ ເພື່ອຊ່ອຍປະຊາຊົນລາວເຮົາ ແມ່ນບໍ່? ອອກມາ ແມ່ນບໍ່? ເດີນຂະບວນ ແມ່ນບໍ່? ເພື່ອຮັບບໍລິຈາກຈາກປະຊາຊົນ ເພື່ອຊິເອົາໄປຊ່ອຍລາວ. ເຄື່ອງຂອງອີ່ຫຍັງກໍແລ້ວແຕ່ທີ່ເຂົາຫາໄດ້ ເຂົາຫາເບິດເພື່ອຊິເອົາມາຊ່ອຍລາວນະ. ຈົນຄິດເບິ່ງວ່າໄດ້ເງິນຫຼາຍລ້ານ ແມ່ນບໍ່? ທັງປະຊາຊົນຄົນທຳມະດາ ທັງມູນນິທິ ໄປເຖິງດາລາ, ດາລານີ້ກໍຖືວ່າຫຼາຍອີກ ເອົາມາບໍລິຈາກຜູ້ລະ 100,000 ບາດ 200,000 ບາດ ໄປຈັ່ງຊີ້ນະ ພີ່ນ້ອງ ເຫັນບໍ່? ນີ້ມູນນິທິ ເລື່ອງຊ່ວຍເຫຼືອຂອງເຂົາ ເຫັນບໍ່ພີ່ນ້ອງ? ດາລານັກຮ້ອງກໍໄປຮ້ອງເພງເຮັດການກຸສົນເພື່ອຫາເງິນມາຊ່ອຍປະຊາຊົນລາວ ມາຊ່ອຍປະເທດລາວ ພີ່ນ້ອງ. ແຕ່ເຮົາມາເບິ່ງແກວ, ແກວໄດ້ເຮັດແບບນີ້ບໍ່? ເຮົາເຫັນແກວແບບມາຊ່ອຍຄົນລາວແບບນີ້ບໍ່? ຂົນເຄື່ອງຂົນຂອງ, ແກວມີມູນນິທິ ມີອາສາສະໝັກມາຊ່ອຍ ເຂົ້າມາຊ່ອຍປະເທດລາວແບບນີ້ບໍ່? ບໍ່ມີພີ່ນ້ອງ. ໄປເບິ່ງໃນປະເທດຫວຽດນາມ ກໍບໍ່ໄດ້ເຫັນຫວຽດນາມເຄື່ອນໄຫວອີ່ຫຍັງຈັກດີ້ກ່ຽວກັບລາວ, ບໍ່ເຫັນຄວາມທຸກຍາກລຳບາກຂອງລາວຈັກດີ້ ແມ່ນບໍ່? ເຄື່ອນໄຫວຮັບບໍລິຈາກນຳປະຊາຊົນເພື່ອຊິເອົາມາຊ່ອຍລາວຄືກັບປະເທດໄທເຮັດຈັ່ງຊີ້ ມີບໍ່? ບໍ່ເຫັນ, ພວກຂ້າບໍ່ເຫັນ. ຫວຽດນາມນີ້ງຽບຈ້ອຍພີ່ນ້ອງ. ບັດນີ້ຜູ້ຂ້າໄປເຫັນລັດຖະບານລາວ, ໄປເຫັນພວກຜູ້ຫຼັກຜູ້ໃຫຍ່, ພວກມີຍົດຖາບັນດາສັກ, ຄົນມີຈິດໃຈທີ່ຈະຊ່ອຍຄົນລາວ, ມີນ້ຳໃຈໂອບເອື້ອອາລີຕໍ່ຄົນລາວ, ໄປກີດກັ້ນພີ່ນ້ອງ, ກີດກັ້ນຄົນໄທ, ບໍ່ຢາກໃຫ້ເຂົາມາຊ່ອຍ, ແທນທີ່ຈະອຳນວຍຄວາມສະດວກໃຫ້ເຂົາ, ບໍ່ເຮັດ. ພີ່ນ້ອງ, ໄປກີດກັ້ນເຂົາເຮັດຫຍັງ? ຖ້າບໍ່ໃຫ້ເຂົາມາຊ່ອຍ ແລ້ວຊິໃຫ້ໃຜມາຊ່ອຍ? ໄປໃຫ້ແກວຕິມາຊ່ອຍ? ເຫັນໜ້າແກວຢູ່ບໍ່ລະ? ໃສອ້າຍນ້ອງແກວ? ຜູ້ຂ້າວ່າສົງໄສຕອນນີ້ນີ້ມັນຄືຊິພຸ້ນນະ, ຄາຂົນໄມ້ຢູ່ຕາມເຂດຊາຍແດນຢູ່ ຜູ້ຂ້າຄິດວ່ານະ, ຄາຕັດໄມ້ ຄາຂົນໄມ້ຢູ່ຕາມເຂດຊາຍແດນຢູ່ ຜູ້ຂ້ານະ. ພີ່ນ້ອງ, ພວກເຈົ້າຢ່າຄິດວ່າການຕັດໄມ້ມັນເບິດໄປຈາກປະເທດລາວເດີ. ຕາບໃດທີ່ຍັງມີການສ້າງເຂື່ອນ ໄມ້ກໍຍັງຈະຖືກຕັດ ພີ່ນ້ອງ, ໄມ້ເຂດອ້ອມຂ້າງເຂື່ອນນະຊິຖືກຕັດໄປເບິດ ເພາະວ່ານ້ຳຊິຖ້ວມຫຼັງຈາກສ້າງເຂື່ອນນະ ແລະມັນກໍຊິຖືກຕັດໄປເບິດ ພີ່ນ້ອງ, ຖືກຕັດອ້ອມຂ້າງໄປເບິດ ຖືກຂົນໄປເບິດ. ມັນຍັງມີຢູ່ໃນປັດຈຸບັນ ແລະກໍຫຼາຍບ່ອນອີກທີ່ເຮົາບໍ່ຮູ້. ອັນນີ້ເວົ້າເຖິງທາດແທ້ ແລະ ສັນດານຂອງແກວກິນໝາ ພີ່ນ້ອງ. ມັນມາຫາຜົນປະໂຫຍດໃນປະເທດເຮົາ, ມາຫາອີ່ຫຍັງຫຼາຍຢ່າງໃນປະເທດເຮົາ, ມັນໄດ້ຫຼາຍຢ່າງໄປປະເທດເຮົາ, ກົດຂີ່ຂົ່ມເຫງຄົນລາວ, ເອົາລັດເອົາປຽບຄົນລາວ ມັນກໍເຮັດ. ແຕ່ເວລາຄົນລາວເດືອດຮ້ອນ ພວກເຮົາບໍ່ເຫັນມັນໃດ. ເຫດການນີ້ມັນບໍ່ແມ່ນແຕ່ວ່າເຫດການເທື່ອແລກ ພີ່ນ້ອງ, ມັນຕັ້ງແຕ່ເຄື່ອງບິນຕົກຢູ່ໃສ ຢູ່ປາກເຊບໍ? ຜູ້ຂ້າກໍຈື່ບໍ່ໄດ້ນະ, ເຄື່ອງບິນລາວຕົກຫັ້ນນະ. ເຮົາເຫັນໜ້າແກວບໍ່ມາຊ່ອຍລາວ? ເຮົາກໍບໍ່ເຫັນເດ້. ເຫັນແຕ່ອາສາສະໝັກຂອງໄທ, ໜ່ວຍງານຂອງໄທມາຊ່ອຍຄົນລາວນະ, ມາຊ່ອຍຄົ້ນຫາຜູ້ເສຍຊີວິດ, ຜູ້ທີ່ຍັງຫາບໍ່ເຫັນຕອນເຄື່ອງບິນຕົກນະ. ເຫັນບໍ່? ເຫດການມັນຫຼາຍເທື່ອແລ້ວ ພີ່ນ້ອງ. ອັນນີ້ແຫຼະໃຫ້ພວກເຮົາຄິດເບິ່ງນຳກັນເນາະ ກ່ຽວກັບທາດແທ້ຂອງພວກແກວນີ້ນະ. ຈັ່ງໃດກະຂໍຝາກທຸກທ່ານຫຼາຍໆເນາະ. ຂໍຂອບໃຈ. ຖືກໃຈສຸດຊ້ຳລຳເຄັນ ເຫັນແລ້ວອະນາດ ພີ່ນ້ອງຮ່ວມຊາດຈົມເມືອງບາດານ ທຸກຄັ້ງນີ້ແສນທໍລະມານ ປາເຮືອນປາຊານອົດຢາກຍາກເຂັນ ນ້ຳຕາໄຫຼນອງ ຢາກໃຫ້ພີ່ນ້ອງນັ້ນມາໄດ້ເຫັນ ເຂື່ອນແຕກຄັ້ງນີ້ເໝືອນຕາຍທັງເປັນ ໝົດເນື້ອໝົດຕົວ ເສຍບ້ານເສຍເຮືອນ ຂອບຄຸນຊາວໄທ ທີ່ມີນ້ຳໃຈມາຊ່ວຍ ບໍ່ເໝືອນພັກລັດເຮງຊວຍ ນອກຈາກບໍ່ຊ່ວຍ ແຖມຍັງບິດເບືອນ ປິດກັ້ນຂ່າວສານ ຄົນເຂົາປະຈານ ເຂົາມາສອບເປັນບ້າ ແກ້ງບ້າ ຂຽດໃຫຍ່ ກູວ່ານະ ຄະດີໃຫ້ເຂົາຮູ້ວ່າບ້ານເຮົາປະສົບໄພ ຈະບິດເບືອນ ຂ່າວໄປຮອດໃສ ຄົນລາວທັງຊາດ ຕັດກັນບໍ່ຂາດ ຮັກຫໍ່ແພງກັນ ບໍ່ເຄີຍລືມເຊື້ອຊາດພັນ ວ່າລາວເຮົານັ້ນເປັນມາຈັ່ງໃດ ພີ່ນ້ອງເດືອດຮ້ອນ ຕ້ອງເອື້ອອາທອນ ບໍ່ແລ້ງນ້ຳໃຈ ຊ່ວຍເຫຼືອເກື້ອກູນ ຮັກແພງກັນໄວ້ ລາວນອກລາວໃນ ກໍລາວຄືກັນ. ຂອບຄຸນຊາວໄທ ທີ່ມີນ້ຳໃຈມາຊ່ວຍ ບໍ່ເໝືອນພັກລັດເຮງຊວຍ ນອກຈາກບໍ່ຊ່ວຍ ແຖມຍັງບິດເບືອນ.